ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຖະແຫຼງຂ່າວຜົນຂອງກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ດຳເນີນດ້ວຍຜົນສຳເລັດຕາມຄາດໝາຍທີ່ໄດ້ກຳນົດໄວ້. ພາຍຫຼັງສຳເລັດກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ສະຫາຍ ເລັດ ໄຊຍະພອນ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ຖະແຫຼງຂ່າວຜົນຂອງກອງປະຊຸມທີ່ໄດ້ດຳເນີນເປັນເວລາວັນເຄິ່ງ ວັນທີ 27 ຫາ 28 ຕຸລາ 2025 ທີ່ນະຄອນຫຼວງວຽງຈັນ ພາຍໃຕ້ຫົວຂໍ້ ຍົກສູງການນຳພາວຽກງານກຳມະບານ, ປົກປ້ອງສິດຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ, ພັດທະນາສີມືແຮງງານໃຫ້ເຂັ້ມແຂງຮອບດ້ານ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີຜູ້ແທນ ແລະ ແຂກຖືກເຊີນເຂົ້າຮ່ວມທັງໝົດ 518 ສະຫາຍ, ຍິງ 111 ສະຫາຍ. ໃນນີ້ມີຜູ້ແທນສົມບູນ 388 ສະຫາຍ, ຍິງ 87 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກກຳມະບານທົ່ວປະເທດຈຳນວນ 200,000 ກວ່າສະຫາຍ, ເຊິ່ງໄດ້ພ້ອມກັນຍົກສູງຄວາມຮັບຜິດຊອບ ແລະ ສຸມສະຕິປັນຍາ ໃສ່ການຄົ້ນຄວ້າປະກອບຄຳຄິດເຫັນຢ່າງເລິກເຊິ່ງ, ທັງເປັນການຢັ້ງຢືນເຖິງຄວາມຕັດສິນໃຈສູງຂອງຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໃນການສືບຕໍ່ນຳພາ, ຊີ້ນຳຮອບດ້ານ ເພື່ອພັດທະນາການຈັດຕັ້ງກຳມະບານລາວ ໃນການເປັນຕົວແທນປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ ແລະ ຜູ້ອອກແຮງງານ, ເຮັດໃຫ້ກອງປະຊຸມໃຫຍ່ດຳເນີນໄປດ້ວຍບັນຍາກາດອັນຟົດຟື້ນ ແລະ ມີຜົນສຳເລັດຢ່າງຈົບງາມ. ກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ໄດ້ເປັນເອກະສານຮັບຮອງເອົາເນື້ອໃນສຳຄັນດັ່ງນີ້. ໜຶ່ງ, ຮັບຮອງເອົາລາຍງານການເມືອງທັງສອງພາກ, ພ້ອມທັງກຳນົດທິດທາງຄາດໝາຍສູ້ຊົນ 5 ປີ ແຕ່ 2026 ຫາ 30 ເປັນບ່ອນອີງໃນການປະຕິບັດໃນຕໍ່ໜ້າ. ສອງ, ຮັບຮອງເອົາແຜນພັດທະນາວຽກງານກຳມະບານ 5 ປີ ຄັ້ງທີ 5 ແຕ່ 2026 ຫາ 30 ເຊິ່ງປະກອບມີເຈັດເປົ້າໝາຍ ແລະ 26 ແຜນງານຈຸດສຸມ. ສາມ, ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 8. ສີ່, ຮັບຮອງເອົາກົດລະບຽບຂອງສະຫະພັນກຳມະບານສະໄໝທີ 9 ເຊິ່ງປະກອບມີ 14 ໝວດ 69 ມາດຕາ. ຫ້າ, ຮັບຮອງເອົາຄຳຂວັນກຳມະບານລາວເຂັ້ມແຂງທັນສະໄໝ, ສາມັກຄີມີວິໄນ ແລະ ນ້ຳໃຈສາກົນກຳມາຊີບ. ພ້ອມທັງຂໍ້ແຂ່ງຂັນຫ້າເປັນເຈົ້າ, ການຝຶກຝົນຫຼໍ່ຫຼອມທາງດ້ານການເມືອງແນວຄິດ ເປັນເຈົ້າໃນການປະຕິບັດກົດໝາຍ ແລະ ລະບຽບການຂອງລັດ, ເປັນເຈົ້າໃນການພັດທະນາຕົນເອງ ແລະ ການຈັດຕັ້ງ, ເປັນເຈົ້າໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳ, ເປັນເຈົ້າໃນການປະຕິບັດໜ້າທີ່ວິໄສສະເພາະຢ່າງປະດິດສ້າງ. ກອງປະຊຸມໃຫຍ່ໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາ ແລະ ຮັບຮອງເອົາຄະນະບໍລິຫານງານສູນກາງສະຫະພັນກຳມະບານສະໄໝທີ 9 ຈຳນວນ 61 ສະຫາຍ, ຍິງ 20 ສະຫາຍ ແລະ ໄດ້ເປັນເອກະສັນກັນເລືອກເອົາສະຫາຍ ເລັດ ໄຊຍະພອນ ເປັນປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຮອງປະທານສາມສະຫາຍ, ຮັບຮອງເອົາສະຫາຍ ວິໄລ ວົງຂະເສີມ ເປັນປະທານກວດກາ ແລະ ໄດ້ຮັບຟັງການໂອ້ລົມຂອງສະຫາຍ ສິນລະວົງ ຄຸດໄພທູນ ໂດຍສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານການເຄື່ອນໄຫວສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານລາວບັນດາເຜົ່າ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ດັ່ງຄຳຂວັນທີ່ວ່າ ກຳມະບານລາວເຂັ້ມແຂງ, ທັນສະໄໝ, ສາມັກຄີ, ມີວິໄນ ແລະ ນ້ຳໃຈສາກົນກຳມາຊີບ, ເຊິ່ງສະຫາຍໄດ້ເນັ້ນໜັກຫຼາຍບັນຫາທີ່ສຳຄັນ, ທຸກຄຳຄິດຄຳເຫັນຂອງສະຫາຍລ້ວນແຕ່ເປັນທິດຊີ້ນຳໃຫ້ແກ່ການຈັດຕັ້ງປະຕິບັດວຽກງານກຳມະບານໃນຕໍ່ໜ້າໃຫ້ມີຜົນສຳເລັດ.